ສະບາຍດີເນາະ ມື້ນີ້ກໍຈະມາແນະນຳວິທີການດາວໂຫຼດ ແລະ ຕິດຕັ້ງເນາະ ລະບົບ ODA ເນາະ ຫຼືວ່າ ODAMIS ເຮົານັ້ນແຫຼະເນາະ ຊຶ່ງຊິມີວິທີການແນວໃດເນາະ ໄປເບິ່ງນຳກັນເນາະ. ຫຼັກໆເຮົາກໍຕ້ອງເຂົ້າໄປບຣາວເຊີເນາະ ຊຶ່ງບຣາວເຊີເຮົາກະຊິເຂົ້າຕົວໃດກໍໄດ້ເນາະ ບໍ່ວ່າຈະເປັນ Google Chrome ຫຼືວ່າ Firefox ຫຼືວ່າ Microsoft Edge ເນາະ ທີ່ວ່າມີໃນຄອມເຮົາແຫຼະເນາະ ເລືອກໃຊ້ຕົວໃດຕົວໜຶ່ງກໍໄດ້ເນາະ. ແຕ່ວ່າມື້ນີ້ເຮົາຊິມາຍົກຕົວຢ່າງເຂົ້າໄປໃນ Google Chrome ເບິ່ງເນາະ. ອີກເຂົ້າມາເນາະ ເຂົ້າມາໃນ Google Chrome ແລ້ວມັນກໍຈະເປັນໜ້າຕາປະມານນີ້ເນາະ. ຊຶ່ງກ່ອນເຮົາຈະໄປດາວໂຫຼດລະໄດ້ ເຮົາກໍຕ້ອງມີລິງເນາະ ນີ້ເນາະ ນີ້ຄືລິງຂອງເຮົາເນາະ ມັນຈະເປັນປະມານນີ້ເນາະ. ຊຶ່ງແມ່ນໃຜບໍ່ມີກໍສາມາດພິມເອົາຕາມນີ້ໄດ້ເລີຍເນາະ ຫຼືບໍ່ເຮົາກໍຈະປະໄວ້ຢູ່ໃນກ້ອງວິດີໂອນີ້ເນາະ ຫຼືວ່າປະໄວ້ໃນຄອມເມັນໃນ YouTube ເນາະ. ຫຼືບໍ່ຖ້າບໍ່ສະດວກ ມີໃຜຮູ້ຈັກພາກສ່ວນທີ່ກ່ຽວຂ້ອງເນາະ ກໍສາມາດຕິດຕໍ່ຂໍລິງນຳເພິ່ນໄດ້ເລີຍເນາະ. ຖ້າວ່າເຮົາມີຈັ່ງຊີ້ແລ້ວເນາະ ເຮົາກໍພຽງແຕ່ຄລິກເນາະ Copy ເນາະ. ຈາກ Copy ແລ້ວ ເຮົາກໍສາມາດມາວາງຢູ່ນີ້ໄດ້ເລີຍເນາະ Add ເນາະ Add ແລ້ວກໍສາມາດ Enter ເນາະ ຊຶ່ງມັນກໍຈະໂຊໜ້າຕ່າງ Install ODA ເນາະ ຂຶ້ນມາເນາະ. ເຮົາກໍພຽງແຕ່ມາຄລິກດາວໂຫຼດເນາະ ດາວໂຫຼດ ມັນກໍຈະໂຊໜ້າຕ່າງນີ້ຂຶ້ນມາໃຫ້ເຮົາເນາະ ໜ້າຕ່າງນີ້ຂຶ້ນມາໃຫ້ເຮົາເນາະ. ເຮົາສາມາດເລືອກຫ້ອງເຊບໄດ້ວ່າເຮົາຊິເຊບໄວ້ໃສເນາະ. ເຮົາຊິຍົກຕົວຢ່າງເຊບໄວ້ໜ້າຈໍຄອມເນາະ ຫຼືວ່າ Desktop ເຮົານີ້ເນາະ. ສາມາດປ່ຽນຊື່ໄດ້ເນາະ ປ່ຽນຊື່ໄດ້ເນາະ ວ່າຊິປ່ຽນເປັນຊື່ອີ່ຫຍັງເນາະ. ສົມມຸດ ODA ເຮົາກໍສາມາດພິມ ODA ນີ້ເນາະ ແລ້ວກໍມາຄລິກເຊບເນາະ. ເຊບແລ້ວມັນກໍຈະໂຊລັກສະນະນີ້ຂຶ້ນມາເນາະ ເຮົາຄລິກເບິ່ງເນາະ ມັນກໍຈະຖາມປະມານວ່າ ຄັນເປັນຄອມໃໝ່ໆເນາະ ທີ່ວ່າ Windows ອັບເດດໃໝ່ໆເນາະ ມັນກໍຈະມີລະບົບປ້ອງກັນຂອງມັນເນາະ. ມັນກໍຈະຖາມເຮົາວ່າມັນເປັນໄຟລ໌ທີ່ວ່າບໍ່ຮູ້ຈັກເນາະ ເຮົາຕ້ອງການດາວໂຫຼດຕື່ມຫຼືບໍ່ ດາວໂຫຼດເລີຍຫຼືບໍ່ເນາະ. ເຮົາກໍພຽງແຕ່ຄລິກດາວໂຫຼດເນາະ ລໍຖ້າດາວໂຫຼດເນາະ. ດາວໂຫຼດສຳເລັດແລ້ວເນາະ ເຮົາສາມາດອອກມາເບິ່ງເນາະ ອອກມາເບິ່ງຢູ່ນອກນີ້ເລີຍເນາະ ມັນມາແລ້ວບໍ່ເນາະ ສຳເລັດແລ້ວເນາະ. ແລ້ວມາເບິ່ງມັນຢູ່ໃສ. ນີ້ເນາະ ກໍຈະມາໂຊຢູ່ນີ້ເນາະ ແລ້ວເຮົາກໍສາມາດຄລິກ ດັບເບິນຄລິກໄດ້ເລີຍເນາະ ດັບເບິນຄລິກເນາະ ເປີດແອັບຂຶ້ນມາເນາະ. ອັນນີ້ມັນກໍຈະເປັນລະບົບຄວາມປອດໄພຂອງຄອມເຮົາແຫຼະເນາະ ເປັນລຸ້ນໃໝ່ໆ ມັນກໍຈະມີເນາະ ສ່ວນລຸ້ນເກົ່າກໍອາດຈະບໍ່ມີເນາະ. ເຮົາກໍພຽງແຕ່ມາຄລິກຢູ່ More Info ນີ້ເນາະ ແລ້ວເຮົາກໍຄລິກວ່າ Run Anyway ເນາະ. ຄວາມໝາຍມັນກໍຊິຖາມເຮົາຕ້ອງການເປີດບໍ່ເນາະ ເຮົາກໍພຽງແຕ່ຄລິກບອກວ່າເປີດເລີຍເນາະ ເຮົາກໍຄລິກ Yes. ແລ້ວເຮົາກໍມາຄລິກຕົວທາງເທິງນີ້ເນາະ ຕົວທາງລຸ່ມນີ້ ເຮົາແນະນຳຄລິກຕົວທາງເທິງນີ້ຊະເນາະ ມັນຈະຕິດຕັ້ງໃຫ້ເຮົາອັດຕະໂນມັດເລີຍເນາະ. ຄລິກໄປເນາະ ສ່ວນຂັ້ນຕອນນີ້ກໍໄດ້ລໍຖ້າໜ້ອຍໜຶ່ງເນາະ ມັນກຳລັງຕິດຕັ້ງເຂົ້າຄອມເຮົາເນາະ ກໍແລ້ວແຕ່ຄວາມໄວຂອງອິນເຕີເນັດເຮົາເນາະ ວ່າໄວວ່າຊ້າສ່ຳໃດເນາະ. ຂັ້ນຕອນນີ້ກໍໄດ້ໃຊ້ເວລາໜ້ອຍໜຶ່ງເນາະ ກໍໄດ້ລໍຖ້າໜ້ອຍໜຶ່ງ. ເນາະ ກໍຖືວ່າສຳເລັດ. ຫຼັງຈາກມັນຕິດຕັ້ງສຳເລັດແລ້ວ ມັນຈະໂຊຂຶ້ນມາໜ້າລັອກອິນໃຫ້ເຮົາເລີຍເນາະ. ນີ້ເນາະ ສ່ວນໄອຄອນມັນກໍຈະເປັນປະມານນີ້ເນາະ ມັນກໍຈະຂຽນວ່າ ODA ນີ້ເນາະ. ເຮົາກໍເປີດ ແລ້ວເຮົາກໍສາມາດລັອກອິນ ອີ່ຫຍັງໄດ້ເລີຍເນາະ ຕາມປົກກະຕິເຮົາເນາະ.